ດຍນິມົນກໍໄດ້. ນິມົນຄະນະພະອາຈານ ພົນພິລົມ ຄະນະບໍລິຫານງານປະຈຳ ອພສ ນະຄອນໄກສອນ ພົມວິຫານ. ເອົາ ພ້ອມແລ້ວເນາະ ເນາະ. ເອົາ ຕໍ່ໄປກໍນິມົນຄະນະສົງໄດ້ສູດໄຊຍະໂຕ ເພື່ອຄວາມເປັນສິລິມົງຄຸນ. ນັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ປັນລັງເກ ສີເສ ປັດທະວິ ປຸກຄະເລ ອະພິເສເກ ສັບພະພຸດທານັງ ອາຄັບປະໂຕ ປະໂມທັນຕິ ສຸນັກຂັດຕັງ ສຸມັງຄະລັງ ສຸຫຸດຖິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕັນເຖ ປະທັກຂິເນ ສາທຸ. ສາທຸ. ຂໍຂາບນິມົນພໍ່ແມ່ຄູບາອາຈານ ແລະ ກໍຈະເລີນພອນບັນດາທ່ານແຂກ ຂຶ້ນຜ່ານເງື່ອນໄຂມາດຕະຖານຂອງອົງທີ່ຈະຂຶ້ນມາເປັນປະທານ ເປັນຮອງປະທານ ແລະ ກໍໄດ້ຂຶ້ນຜ່ານພາລະບົດບາດໜ້າທີ່ ທີ່ເພິ່ນຈະໄດ້ຮັບຜິດຊອບ. ປະທານ ອພສ ເຂດ ໄດ້ມີຄວາມໜັກແໜ້ນ ໄດ້ຮູ້ພາລະບົດບາດໜ້າທີ່ຂອງຕົນຍິ່ງໆຂຶ້ນ. ຂ້ານ້ອຍອາດຕະມາພາບໃນນາມປະທານ ອພສ ນະຄອນ ທັງໄດ້ເປັນປະທານທີ່ປະຊຸມຢູ່ໃນຂະນະນີ້ ກໍຢາກຕື່ມອີກ ການທີ່ຈະລາຍງານວຽກງານຕ່າງໆ ທັງບັນຫາ ຫຼື ບໍ່ແມ່ນບັນຫາ ດ້ານດີດ້ານອ່ອນ ທຸກສິ່ງທຸກຢ່າງ ຂຶ້ນໃຫ້ປະທານຄະນະບໍລິຫານງານປະຈຳການ ອພສ ນະຄອນໄດ້ຮູ້ ພາຍໃນເຂດ ຢ່າງເຂດເຮົາມີຢູ່ 16 ວັດ ໜຶ່ງກັບສອງທໍລະນີບໍ ນີ້ຫັ້ນນະ ກໍຈະໄດ້ຫັ້ນນະ ໄດ້ຮັບຮູ້ ດຽວນີ້ເພື່ອທີ່ຈະຫາທາງແກ້ໄຂໃຫ້ມັນສອດຄ່ອງ. ສອງ ທຸກອົງດ້ວຍຄວາມເຄົາລົບຢ່າງສູງ. ຂໍນ້ອມນະມັດສະການບັນດາພະສົງ ມະຫາເຖລານຸເຖລະທຸກຮູບທຸກອົງດ້ວຍຄວາມເຄົາລົບ. ຂໍຈະເລີນພອນບັນດາແຂກທີ່ເຂົ້າຮ່ວມໃນພິທີທີ່ຮັກແພງ ແລະ ນັບຖື. ຂ້ານ້ອຍເອງ ອາດຕະມາພາບ ຄະນະບໍລິຫານງານ ອພສ ເຂດ 2 ຮູ້ສຶກເປັນກຽດ ແລະ ພາກພູມໃຈຢ່າງສູງ ທີ່ໄດ້ຮັບຄຳໂອວາດຂອງຍາທ່ານ ພອນສຸກ ພິມມະຈັກ ປະທານ ອພສ ນະຄອນ ທີ່ໄດ້ເມດຕາອະນຸເຄາະໃຫ້ແນວທາງຕໍ່ພິທີປະກາດແຕ່ງຕັ້ງປະທານ ແລະ ຮອງປະທານ ອພສ ເຂດ 2 ໃນຄັ້ງນີ້. ນັບວ່າເປັນຄຸນຄ່າອັນໃຫຍ່ຫຼວງ, ມີຄວາມໝາຍສຳຄັນອັນເລິກເຊິ່ງ ທັງພາກທິດສະດີ ແລະ ປະຕິບັດ. ໝູ່ພວກຂ້ານ້ອຍທັງຫຼາຍຈະນ້ອມຮັບເອົາຄຳໂອວາດນີ້ ເຊິ່ງປຽບເໝືອນເຂັມຊີ້ທິດເຍືອງທາງໃນການປະຕິບັດວຽກງານ ເພື່ອໃຫ້ເກີດປະໂຫຍດແກ່ພະພຸດທະສາສະໜາ, ສັງຄົມ ແລະ ໃຫ້ສຳເລັດລຸລ່ວງຕາມວັດຖຸປະສົງ. ສຸດທ້າຍນີ້ ຂໍອວຍພອນໄຊໃຫ້ແດ່ຍາທ່ານ ພອນສຸກ ພິມມະຈັກ ປະທານ ອພສ ນະຄອນ ພ້ອມດ້ວຍໝູ່ຄະນະຄູບາອາຈານ ແລະ ແຂກການນຳ ສັດທາຍາດໂຍມທຸກທ່ານ ຈົ່ງມີສຸຂະພາບແຂງແຮງ, ພະລານາໄມສົມບູນ, ປະສົບຜົນສຳເລັດໃນໜ້າທີ່ການງານສືບຕໍ່ຊີ້ນຳ, ນຳພາອົງການຈັດຕັ້ງອົງການພຸດທະສາສະໜາສຳພັນລາວ ໃຫ້ມີຄວາມກ້າວໜ້າຍິ່ງໆຂຶ້ນໄປເທີນ. ຂໍນ້ອມນະມັດສະການ, ຂໍຂອບໃຈ. ສາທຸ. ຂໍສະແດງຄ ສິທັງສາມອົງໄດ້ຂຶ້ນມາກ່າວຮັບຄຳເຫັນ ແລະ ຄຳໂອວາດ